ບໍ່ດີຕໍ່ສຸຂະພາບ ກໍເລີຍຕັດສິນໃຈພາກັນຍ້າຍງານ ຍ້າຍງານມາເນາະ ມາຢູ່ເກາະສະໝຸຍ ໂທຫາງານ ມີຄົນຮູ້ຈັກ ບັງເອີນຊ່ວງນັ້ນເພິ່ນຢາກໄດ້ຄົນງານພໍດີເນາະ ທາງເກາະສະໝຸຍ ຢາກໄດ້ຄົນງານພໍດີ ວ່າມາຢູ່ເກາະສະໝຸຍ ໃຫ້ເງິນເດືອນ 9000 9000 ສອງຄົນຜົວເມຍກໍ 18000 ແມ່ນບໍ່ພີ່ນ້ອງ? ໃນຊ່ວງນັ້ນເຮົາໄດ້ເງິນເດືອນ 250 ເຮົາມາຄິດວ່າ 18000 ໂອ້ ມັນຄືຊິໄດ້ຫຼາຍຢູ່ໄດ໋ເນາະ ເຮົາກໍຕັດສິນໃຈພາກັນມາເກາະສະໝຸຍເນາະ ມາເຮັດງານເກາະສະໝຸຍ. ເລີ່ມຕົ້ນເຮັດງານເກາະສະໝຸຍໃໝ່ໆ ເພິ່ນກໍຄືເກົ່າພີ່ນ້ອງ ເຮັດບັດໃຫ້ຄືເກົ່າ ແບບເຮົາເຮັດຢູ່ປ່າບັກນາວ ເປັນບັດ MOU 2 ປີກ່ອນ ເຮົາກໍເຮັດມາເລື້ອຍໆ ເຮັດມາເປັນພໍ່ບ້ານ ເຮົາກໍ ອັນນັ້ນ ມັນງານມັນກັບກວາດຖະໜົນທີແລກເນາະ ປັດກວາດຖະໜົນ ແລ້ວກໍເພິ່ນກໍສອນຂັບລົດ ຂັບລົດເອງນະ ບາດເພິ່ນໃຫ້ຂັບລົດໃຫຍ່ໄປເຮັດງານເອງ ໄປຮັບທຳຄວາມສະອາດລູກຄ້າ ຫຼືເວລາແຂກອອກ ກໍໄປຍົກກະເປົາ ຍໍກະເປົາສົ່ງໃສ່ລົດເພິ່ນນີ້ແຫຼະນະພີ່ນ້ອງ. ເວລາກ່ອນເພິ່ນຊິເຂົ້າກໍໄປຕຽມບ້ານ ຕຽມບ້ານລູກຄ້າ ປັດກວາດ ແມ່ບ້ານຖູ ຜູ້ຊາຍກໍດູແລສາ ບາດນີ້ພີ່ນ້ອງ ດູດສາ ທຳຄວາມສະອາດສາ ເພິ່ນສອນໃຫ້ກ່ອນເນາະ ເງິນເດືອນ 9000 ເລີ່ມໃໝ່ໆ ເງິນເດືອນ 9000 ໃນຊ່ວງນັ້ນເນາະ ຖືວ່າໄດ້ຫຼາຍເນາະ. ກໍຊິຂໍຈົບ EP ນີ້ກ່ອນເນາະພີ່ນ້ອງ ຝາກຕິດຕາມແດ່ເດີພີ່ນ້ອງ ຕໍ່ໆໄປຊິເລົ່າມາເລື້ອຍໆ ຖ້າວ່າເປັນຈັ່ງໃດກໍຂໍໂທດຂໍອະໄພເນາະ ທີ່ເວົ້າບໍ່ຖືກຫູຖືກໃຈພໍ່ແມ່ພີ່ນ້ອງ. ຝາກຕິດຕາມເພຈນິຄົມນີ້ ຊ່ອງນິຄົມຄົນບ້ານນອກນີ້ເນາະ ຄົນແຮງງານລາວຢູ່ໃນໄທ. ກໍຝາກຕິດຕາມແດ່ເດີພີ່ນ້ອງ ສ້າງຊ່ອງມາໃໝ່ ບໍ່ທັນມີຜູ້ຕິດຕາມ. ກໍຂອບໃຈເນາະທີ່ຮັບຊົມ.